ສະບາຍດີເດີ. ສະບາຍດີ. ສະບາຍດີ ເອົາ ສະບາຍດີ. ສະບາຍດີລູກ. ອາດິວບໍ່ນີ້? ສະບາຍດີ. ໂອ້ ນົບ ສະບາຍດີ ສະບາຍດີກ່ອນ. ນົບ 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 ນົບເດີ. ສະບາຍດີເລີຍ ສະບາຍດີ. ເປັນຫຍັງເວົ້າ ອີຫຍັງນີ້? ອໍນິວບໍ່? ອໍນິວ. ຄືເຫັນໄປເຍືອງຂຽດ ເປັນໃດ ໄດ້ຢູ່ບໍ່? ໄດ້ກົບສອງໂຕ. ຕົ້ມກິນແຫຼະ. ໂດຍ. ໂອ້ ເດ້ ກິນແຫຼະພີ່ນ້ອງ ເຫັນແຕ່ຫຼັງມັນ ນີ້ກິນກົບ. ໂອ້ ໄດ້ກົບອີ່ຫຼີຕົວນີ້. ແມ່ນ. ເນາະ ໄດ້ສອງໂຕ. ໂດຍ. ສອງໂຕນ້ອຍໆ ໄປຈັບໃນໃສກົບ? ຢູ່ໃນ ໃນປ່າບໍ່? ໂດຍ ມັນຂຶ້ນໃນນາ. ໂອ້ ໄດ້ເສີຍເນາະ. ໂດຍ. ກໍຖືວ່າງົບໃນສ່ວນນີ້ ກະຊິເປັນໃຜໄປບໍ່ໄດ້ເນາະ ນອກຈາກຜູ້ໃຫຍ່ຂອງບໍ່ຫຼ້າ ກໍຄືແມ່ຕູ້ USA ເດີ. ເອົ້າ ມີຫຍັງຢາກເວົ້າກັບເພິ່ນບໍ່? ຫຶ? ຂອບໃຈໃຫ້ ທີ່ວ່າຫຍັງເຮົາໃຫ້ແລ້ວນະ. ພອນ ອ້າວ ດິວ ເອົາ ເອົາໃຫ້ດິວອວຍພອນໃຫ້ເພິ່ນແດ່ຊະ. ເອົາ ເອົາ ນົບ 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 ອວຍພອນໃຫ້ຕູ້ແລ້ວ ໃຫ້ຕູ້. ຂອບຄຸນເດີແມ່ຕູ້ເອີຍ ຢ່າໃຫ້ເຈັບ ຢ່າໃຫ້ໄຂ້ເດີ ທີ່ສະໜັບສະໜູນໃຫ້ລູກໃຫ້ຫຼານ. ໂດຍ. ຂໍໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ຂໍໃຫ້ມີເງິນມີທອງໄຫຼມາຫຼາຍໆເດີ. ສະໜັບສະໜູນທຸກວັນຄືນີ້ ເງິນແມ່ຕູ້ນັ້ນແຫຼະ. ບໍ່ມີແມ່ກໍຄືບໍ່ມີ. ໂອເຄເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ຢູ່ກັບຊ່ອງຢູທູບບ່າວຫຼ້າພີ່ນ້ອງເອີຍ ແລະກະກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ບໍ່ວ່າຈະຢູ່ໝ່ອງໃດແຈໃດ ທຸກໝ່ອງທຸກບ່ອນເນາະ ຢູ່ໃນໂລກນີ້ເນາະພີ່ນ້ອງເອີຍ. ມື້ນີ້ກະມາຢູ່ກັບອັນຄອບຄົວອ້າຍແກ້ວຄືເກົ່າພີ່ນ້ອງເອີຍ. ບັນຍາກາດຍາມເຊົ້າໆ ເພິ່ນກໍພາກັນຕື່ນລຸກແຕ່ເດິກ ຜູ້ໃດໜຶ້ງເຂົ້າເນາະ. ເປັນແນວໃດ ຄືເຫງົາຄືງ່ວງ? ເອົາ ສະບາຍດີເດີ. ສະບາຍດີ. ສະບາຍດີ ເອົາ ສະບາຍດີ. ສະບາຍດີລູກ. ອາດິວບໍ່ນີ້? ສະບາຍດີ. ໂອ້ ນົບ ນົບ ສະບາຍດີ ສະບາຍດີກ່ອນ. ນົບ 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 ນົບເດີ. ສະບາຍດີເລີຍ ສະບາຍດີ. ເປັນຫຍັງເວົ້າ ອີຫຍັງນີ້? ອໍນິວບໍ່? ອໍນິວ. ອໍນິວ ໂຕໜຶ່ງ ຍັງບໍ່ຕື່ນນະ ໂຕໜຶ່ງດິວ ໂຕໜຶ່ງເນາະ. ໂດຍ. ໂອ້ ມັນບໍ່ຕື່ນນຳກັນ ດິວ. ເອົາ ພີ່ນ້ອງເອີຍ ຕັດພາບມາທີ່ທາງບ່າວແກ້ວເພິ່ນ. ສະບາຍດີ. ປ້າ ມື້ຄືນນີ້ຄືເຫັນໄປເຍືອງຂຽດ ເປັນໃດ ໄດ້ຢູ່ບໍ່? ໄດ້ກົບສອງໂຕ. ຕົ້ມກິນແຫຼະ. ໂດຍ. ໂອ້ ເດ້ ກິນແຫຼະພີ່ນ້ອງ ເຫັນແຕ່ຫຼັງມັນ ນີ້ກິນກົບ. ໂອ້ ໄດ້ກົບອີ່ຫຼີຕົວນີ້. ແມ່ນ. ເນາະ ໄດ້ສອງໂຕ. ໂດຍ. ສອງໂຕນ້ອຍໆ ໄປຈັບໃນໃສກົບ? ຢູ່ໃນ ໃນປ່າບໍ່? ໂດຍ ມັນຂຶ້ນໃນນາ. ໂອ້ ໄດ້ເສີຍເນາະ. ໂດຍ ແຕ່ຂຽດບໍ່ເຫັນວ່າຂຽດນາ ຂຽດນາບໍ່ເຫັນ. ແມ່ນ ແຕ່ເຂົາເຈົ້າເຫັນ ເຂົາເຈົ້າມາແຕ່ພຸ້ນ ມື້ຄືນນີ້ຈັກຄົນວະ? ສີ່ຄົນ ຫ້າຄົນນັ້ນແຫຼະ ເຂົາເຈົ້າມາແຕ່ເຍືອງຂຽດ. ໂອ້ ຖ້າຂຽດນີ້ມັນຕ້ອງຢູ່ໄຮ່ນາບໍ່ຈັກ. ແມ່ນ. ຂຽດນີ້ມັນຊິໄປແຖວໄຮ່ນາ ບ່ອນທີ່ມັນມີບຸ້ງນ້ຳບຸ້ງຫຍັງມັນແຫຼະເນາະ. ໂດຍ. ເພາະວ່າລະດູນີ້ຝົນຕົກໃໝ່ ຂຽດມັນຊິອອກຈາກປ່າປຶບ ແລ້ວມັນຊິອອກໄປຢູ່ບ່ອນໃດມັນມີໜອງບຸກຄົງບຸກຄວາຍ ໜອງອັນນີ້ນະ. ແມ່ນ. ໜອງນ້ຳນາໄຮ່ນານີ້ເນາະ. ຕື່ນມາແຕ່ເຊົ້າໆ ກໍເຫັນເພິ່ນໜຶ້ງເຂົ້າເລີຍພີ່ນ້ອງເອີຍເນາະ. ບັນຍາກາດຍາມເຊົ້າໆນີ້ ຕາເວັນກຳລັງຂຶ້ນເນາະ. ແມ່ນ. ມື້ນີ້ເຮົາກໍຈະໄດ້ທຳພາລະກິດຕໍ່ແມ່ນບໍ່? ແມ່ນ. ພາລະກິດອັນ ມຸງ ມຸງຫຼັງຄາພີ່ນ້ອງເອີຍ. ໂດຍ. ເພາະວ່າສັງກະສີທາງວ່າລາວຊື້ມັນເປັນທີ່ຮຽບຮ້ອຍເນາະ ວານນີ້. ໂດຍ. ສ່ວນເປັນອັນສັງກະສີກະເນາະ ພໍດີເຈັດແຜ່ນພີ່ນ້ອງເອີຍ ກະຊື້ທັງເບິດກະມັນຖືກຢູ່ແຜ່ນລະ 50 ພີ່ນ້ອງເອີຍເນາະ ແຜ່ນລະ 50 ເຈັດແຜ່ນກະ 350,000 ເນາະ 350,000. ທາງວ່າລາວກໍໄດ້ເອົາບິນມາເປັນທີ່ຮຽບຮ້ອຍ ກໍຖືວ່າງົບໃນສ່ວນນີ້ ກໍຊິເປັນໃຜໄປບໍ່ໄດ້ເນາະ ນອກຈາກຜູ້ໃຫຍ່ຂອງບ່າວຫຼ້າ ກໍຄືແມ່ຕູ້ USA ເດີ. ເອົ້າ ມີຫຍັງຢາກເວົ້າກັບເພິ່ນບໍ່? ຫຶ? ຂອບໃຈໃຫ້ ມີເວົ້າຫຍັງເຮົາໃຫ້ແລ້ວ. ເພິ່ນເປັນຄົນທີ່ ເພິ່ນເປັນຜູ້ໜຶ່ງໃດທີ່ຊັບພອດເຈົ້າມາຕະຫຼອດເດີ ອ້າຍແກ້ວ. ເລື່ອງການຢູ່ການກິນ ເລື່ອງເສື້ອຜ້າໜ້າແພເນາະ. ໂດຍ. ເຂົ້າຂອງທຸກຢ່າງເນາະ. ໂດຍ. ກໍເປັນປັດໄຈຂອງເພິ່ນເດີ. ໂດຍ. ເປັນເງິນຂອງເພິ່ນ. ຖາມຄວາມຮູ້ສຶກແດ່ ເກາະເອົາມານີ້ ມີຄວາມຮູ້ສຶກຈັ່ງໃດແດ່? ຕື່ນເຕັ້ນ ໄດ້ນີ້ກໍດີໃຈແລ້ວ. ໄດ້ມຸງດັງໄຟນີ້ ໄດ້ມຸງດັງໄຟໃນເມືອງຢູ່. ມັນບໍ່ປຽກເຄື່ອງຂອງເຮົາ. ໂດຍ ກໍຄືວ່າຊິເຫັນບ່າວອັນນັ້ນເພິ່ນວ່າຊິໄດ້ຕຽງອີກ ໄດ້ຕຽງບັກໃຫຍ່ໜຶ່ງ ຊິເອົາມາພີ້ ທາງບ່າວອັນແສນ. ໂດຍ. ຊິຊື້ຕຽງມາໃຫ້ອີກໄດ໋. ແຕ່ເອົາໃນສ່ວນໂຕນີ້ກ່ອນເນາະ ອັນຂອງແມ່ຕູ້ກ່ອນເນາະ. ໂດຍ. ມີຫຍັງຢາກເວົ້າກັບເພິ່ນບໍ່? ມີແຕ່ອວຍພອນໃຫ້ເພິ່ນ. ບໍ່ມີຫຍັງໃຫ້. ຮະ? ມີແຕ່ອວຍພອນໃຫ້ເພິ່ນແຫຼະ. ໂອ້ ຢ້ານວ່າ ພອນ ດຽວນະ ພອນ ອ້າວ ດຽວເອົາເນາະ. ເອົາ ໃຫ້ດຽວອວຍພອນໃຫ້ເພິ່ນແດ່ຊະ. ເອີ ເອົາ ເອົາ ນົບ ນົບ ນົບອວຍພອນໃຫ້ຕູ້ແລ້ວ ໃຫ້ຕູ້. ຂອບຄຸນເດີແມ່ຕູ້ເອີຍ ຢ່າໃຫ້ເຈັບຢ່າໃຫ້ໄຂ້ເດີ ທີ່ສະໜັບສະໜູນໃຫ້ລູກໃຫ້ຫຼານ. ໂດຍ. ຂໍໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ. ຂໍໃຫ້ມີເງິນມີທອງໄຫຼມາຫຼາຍໆເດີ. ສະໜັບສະໜູນທຸກວັນຄືນີ້ ເງິນແມ່ຕູ້ນັ້ນແຫຼະ. ບໍ່ມີແມ່ກໍຄືບໍ່ມີວັນນີ້. ໂດຍ. ສາທຸ ເວົ້າບໍ່ຄ່ອຍເປັນ. ເອີ ໄດ້ຍິນຂ່າວວ່າໄປໃສ່ມອງມື້ແລກ ນອນຈົນບໍ່ຫຼັບ. ແມ່ນ. ເປັນແນວໃດ? ກໍບໍ່ໄດ້ປາຊ້ຳ. ແບບຕື່ນເຕັ້ນແຮງວ່າ ຕື່ນເຊົ້າມາມັນຊິເປັນຈັ່ງໃດເດ້ມອງເຮົາຊີ້ນະ. ແມ່ນ. ຫຼືວ່າໄປຍາມແຫຼະ ຕື່ນເຊົ້າມາຊິຖືກແຂ້ບໍ່ ຫຼືກໍ ວ່າຊິໄປເມື່ອວານນີ້ກໍບໍ່ໄດ້ໄປ. ມັນໃຫ້ເຮົາເຮັດວຽກອັນນີ້ຄ່ຳກ່ອນເນາະ. ໂດຍ. ເອົາ ມື້ນີ້ກະໄປເອົາແຍງເນາະ. ໂດຍ. ແລ້ວຫຼືຊິເຮັດຈັ່ງໃດດີ? ດຽວແລ້ວຈາກນີ້ເຮົາໄປເອົາແຍງບໍ່? ໄປ. ຫຼືວ່າໄປເບິ່ງຕອນນີ້ບໍ່? ໄປເບິ່ງແຍງ. ໄປ. ຊື້ອັນນັ້ນໄປໃຫ້ເຂົາເນາະ. ໂດຍ. ໄປເບິ່ງແຍງເນາະ ເພາະວ່າຊິໄດ້ ແຍງນີ້ສຳຄັນສຸດເດ້ ແຍງຊິໄປ ຊິໄດ້ສອນປາເນາະ. ໂດຍ. ບໍ່ຫຼ້າໄດ້ຊື້ແຍງໄວ້ແລ້ວພີ່ນ້ອງເອີຍ ແລ້ວກໍຈະໄປຈ້າງເຂົາຫຍິບ ແລ້ວຊິພາເພິ່ນໄປເບິ່ງແຕ່ເຊົ້າພີ່ນ້ອງເອີຍ. ເຈົ້າຂອງເຂົາຢູ່ບໍ່ເມື່ອວານນີ້? ເຈົ້າຂອງຮ້ານ ຢູ່ ຢູ່ ແຕ່ວ່າມື້ນີ້ເຮົາຊິຊື້ອັນອີ່ຫຍັງເຂົາຮຽກ ໂສ້ໄປໃສ່ເລີຍເນາະ ໃຫ້ເພິ່ນຫຍິບໃຫ້ເລີຍບໍ່? ໂດຍ. ໄປເບິ່ງນຳກັນບໍ່? ໄປ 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 ໄປເບິ່ງກ່ອນເນາະ. ເອົາ ເພາະວ່າມື້ນີ້ກະເດີ ອ້າຍແກ້ວ ກໍມີຂ່າວດີຄືກັນເລັກໆນ້ອຍໆເດີ. ໂດຍ. ມີຂ່າວດີມາບອກ ກະເປັນເງິນຈາກພີ່ຍິງເດີ. ໂດຍ. ພີ່ຍິງຈາກອີ່ຫຍັງນາ ເພິ່ນຢູ່ທາງຝັ່ງໄທແຫຼະ ແຕ່ເພິ່ນໄປເຮັດງານຢູ່ຕ່າງປະເທດ. ໂດຍ. ຢູ່ໄອ້ອີ່ຫຍັງເນາະ ເພິ່ນເວົ້າຢູ່ຫຍັງເນາະ ຈຳບໍ່ໄດ້ ຂໍໂທດຂໍອະໄພເດີພີ່ຍິງເດີ ຢູ່ ຈັກຢູ່ອີ່ຫຍັງ ດຽວບໍ່ແລ້ວແຫຼະ ໄດ້ເງິນມາກ່ອນຈັ່ງຊິໃຫ້ ດຽວເວລາຊິໄປເອົາເງິນມາໃຫ້ເດີ. ໂດຍ. ກໍເປັນຈຳນວນເງິນຢູ່ 1,000 ເພິ່ນກໍເອົາມາໃຫ້ໃຊ້ສອຍເດີ. ໂດຍ. ກໍເອົາໄວ້ໃຊ້ສອຍນຳແດ່. ໂດຍ. ເນາະ. ໂດຍ. ກໍຕ້ອງຂອບບຸນຂອບຄຸນທາງພີ່ຍິງນຳເດີ. ໂດຍ. ພີ່ຍິງເພິ່ນເປັນຄົນໄທເນາະ. ໂດຍ. ເພິ່ນກໍໂທມາຫາບ່າວຫຼ້າ ແລ້ວກໍເພິ່ນວ່າຢາກຝາກເງິນຫັ້ນແຫຼະມາໃຫ້. ໂດຍ. ຊຸມເຈົ້າໃຊ້ຈ່າຍໃນຄອບຄົວເດີ. ເອົາ ໄປ ເດີນທາງກັນກ່ອນຕໍ່. ກໍວ່າແລ້ວນະ ລະວັງເດີ ສີນີ້ເດັກນ້ອຍເຕະເດີ ເກັບໄວ້ດີໆ. ເອົາ ພີ່ນ້ອງເອີຍ ດຽວໄປເບິ່ງແຍງກ່ອນ ແຕ່ເຊົ້າໆເນາະ. ໂດຍ. ເອົາ ໂອເຄ ເອົາ ໂອເຄ ພີ່ນ້ອງເອີຍ ເດີນທາງມາຮອດແລ້ວ ຮ້ານເຂົາບໍ່ທັນເປີດຊ້ຳບາດນີ້ເນາະ. ແມ່ນ. ຊິເຮັດຈັ່ງໃດບາດນີ້ ເພິ່ນຄືນານເປີດຮ້ານ. ຮະ? ຍັນສວຍ ຍັນສວຍພຸ້ນເນາະ. ແມ່ນ. ແລ້ວແຍ່ເລີຍພີ່ນ້ອງເອີຍ ບາດ ເຮົາໄປແຕ່ເຊົ້າໂພດ ເຂົາບໍ່ໄດ້ນອນຢູ່ນີ້ແລ້ວຫວາ? ຮະ? ໂອ້ ເຂົາຂຶ້ນເຮືອນໃໝ່ ບໍ່ໄດ້ເປີດຮ້ານເນາະ. ອ້າວ ແລ້ວໄປສອງເທື່ອ ແຍ່ເລີຍບາດນີ້ ວ່າຊິມາເອົາແຍງພີ່ນ້ອງເອີຍ. ບໍ່ ເຂົາຂຶ້ນເຮືອນໃໝ່. ແມ່ນ ບອກເປັນມື້ອື່ນພຸ້ນລະ. ເອົ້າ ເປັນມື້ໜ້າເນາະ. ແມ່ນ. ໄປ ຊິໄດ້ເດີນທາງກັບນີ້ແຫຼະພີ່ນ້ອງເອີຍ ບາດນີ້ບໍ່ໄດ້ດອກ. ໂທ້ ໂອ້ ເຮົາຊິໄດ້ພາກັນໄປເຮັດອັນນັ້ນຕໍ່ເນາະ. ແມ່ນ ໄປມຸງ ກະເຕີບຕໍ່ ຫຼັງຄາເຮົາ. ໄປ ໄປມຸງຫຼັງຄາຕໍ່ ເສຍເວລາພີ່ນ້ອງເອີຍ ບາດນີ້ ເອົາເລີຍ. ຫຼັງຈາກກັບມາແຕ່ເບິ່ງດັງສອນພີ່ນ້ອງເອີຍ ຫ້າງຮ້ານເພິ່ນບໍ່ເປີດເນາະ ບໍ່ລະກະຟ້າວກັບມາຊ່ອຍທາງອັນບ່າວແກ້ວເຮັດຫຼັງຄາຕໍ່ພີ່ນ້ອງເອີຍເນາະ. ແຕ່ວ່າພໍທີ່ຊ່ອຍເພິ່ນໄດ້ເລັກໆນ້ອຍໆ ຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍ. ດຽວຊິຊ່ອຍທາງບ່າວສັນຍານີ້ແຫຼະ ແຕ່ອັນນ່າ ຖັງສັງກະສີຂຶ້ນພີ່ນ້ອງໜ້ອຍໜຶ່ງເນາະ. ເປັນໃດ? ມື້ນີ້ກໍໜ້າຈະແລ້ວແຫຼະ. ຍົກຂຶ້ນໄປບໍ່? ໃຫ້ຍົກຊ່ອຍບໍ່ຜູ້? ດັນຂຶ້ນໄປບໍ່? ດຽວໆ ດັນຂຶ້ນໄປໜ້ອຍໜຶ່ງເນາະ. ພໍດີເລີຍເນາະ ສະບາຍດີເດີບ່າວພອນ. ສະບາຍດີ. ໂດຍ ສະບາຍດີບ່າວນ້ອຍ. ສະບາຍດີເດີ ສະບາຍດີເດີ ສະບາຍດີທຸກຄົນເອີຍ. ໂອ້ ເປັນຈັ່ງໃດເນາະ? ໂອເຄຢູ່ໄດ໋ນີ້ ງາມຢູ່ເນາະ. ພໍດີ ພໍດີ ເປະເລີຍ. ເອົາ ສ່ຳນີ້ແຫຼະ ພໍດີເລີຍພີ່ນ້ອງເອີຍ. ມອບໜ້າທີ່ໃຫ້ທາງບ່າວສັນຍາເພິ່ນຂຶ້ນໄປຕອກສັງກະສີພີ່ນ້ອງ ເພາະວ່າເພິ່ນຕົວນ້ອຍ ບໍ່ໜັກປານໃດ ແລ້ວກໍເພິ່ນພໍເຮັດໄດ້ແດ່ພີ່ນ້ອງເອີຍ. ເອົາເນາະພີ່ນ້ອງ ບາດນີ້ເປີດພາບມາຕອນນີ້ກະທາງຊ່າງເຮົາຂຶ້ນຮ້ານເວທີແລ້ວພີ່ນ້ອງເນາະ. ບາດນີ້ສູ່ການສະແດງກາຍະສິນຕໍ່ພີ່ນ້ອງເອີຍ. ດັນໃຫ້ດູເນາະ ດັນໃຫ້ດູ ມັນບໍ່ມີໂຕ. ເອົາໄມ້ ເອົາໄມ້ ເອົາໄມ້. ເອົາ ດັນໄວ້ເດີ. ໄມ້ກໍເປັນໄມ້ຕາຍເນາະ. ປ້າ ພີ່ນ້ອງເອີຍ ມັນຢາກແຂງ. ແມ່ນ ເປັນໄມ້ແຂງເລີຍນະ. ດັນໝົງຕະປູນີ້ໄດ້ອ້າຍ. ເອົາ ໄມ້ນີ້ ຢ່າວ່ານະ ເປັນໄມ້ແດງ. ໜ້າຈະ ເພາະວ່າເປັນໄມ້ ໄມ້ແຂງ. ມືມັນກໍຈະອ່ອນ ບ່າວພອນນີ້ມັນບໍ່ມີຕົວເຕັງນີ້ເດ້. ໃຊ້ເຈົ້າດັນ ດັນໃຊ້ ເອີ ດັນນີ້ ດັນຂຶ້ນອີກ. ເອົ້າ ໄມ້ໃຊ້ເຈົ້າເອົາດັນ ໄມ້ຂ່າ ໄມ້ຂ່າ. ໂອ້ຍ ໄມ້ຂ່າ ຈະພໍເດີ ເອົາໄມ້ໃຫຍ່ອ້າຍ ໄມ້ໃຫຍ່ກໍໄດ້ ເອົາໄມ້ໃຫຍ່ດູ. ເປະແລ້ວເນາະ. ການເຮັດຫຼັງຄາກໍດຳເນີນໄປເລື້ອຍໆ ພີ່ນ້ອງເອີຍເນາະ. ກໍຍັງອີກປະມານຫົກແຜ່ນເນາະພີ່ນ້ອງ ກໍໜ້າຈະສຳເລັດຢູ່ພີ່ນ້ອງເອີຍເນາະ. ທາງອັນ ເອົາອອກກ່ອນດູ ເປັນຫຍັງເຮີ້ຍ ໄອ້ເນາະ ຄົວຂອງອ້າຍແກ້ວເພິ່ນພີ່ນ້ອງເນາະ. ກໍຖືວ່າເພິ່ນກະຊ່ອຍເຕັມທີ່ ທັງບ່າວສັນຍາ ແລະກະທັງອ້າຍແກ້ວເພິ່ນກະຕ່າງເຮັດຂອງເພິ່ນເອງ. ທາງບ່າວຫຼ້າກະຂໍໂທດຂໍອະໄພ ບໍ່ມີຂາກ້ອງ ເພາະວ່າຂາກ້ອງກໍໄດ້ໃຫ້ບ່າວສັນຍາໄປພີ່ນ້ອງ. ຈັດໄປ. ບໍ່ແຕກ ນີ້ ຍັບມາເລີຍ. ປ້ານລົມເນາະພີ່ນ້ອງ ກໍຖືວ່າໃກ້ຈະເສັດແລ້ວຂ້າງນີ້ເນາະ. ຕໍ່ໄປກໍຍັງຊິເຫຼືອແຕ່ຂ້າງນັ້ນເນາະ. ອັນນີ້ຄືປ້ານລົມ ເວລາຝົນລົມມາ ມັນຈະບໍ່ເລີກສັງກະສີໄປພີ່ນ້ອງ. ຄືວ່າບ່າວສັນຍາເພິ່ນກໍເຮັດຄັກພໍສົມຄວນພີ່ນ້ອງເອີຍ. ເອົາ ບໍ່ ມັນຊິເຊາະອັນນັ້ນນະ. ນີ້ ພີ່ນ້ອງ ວ່າແລ້ວເນາະ. ງາມເນາະ. ງາມບໍ່ລະ? ຈັດໄປເລີຍຄັກໆ. ຢາກມ້າງຄືນເດ້ ວ່າຕອກໄມ້ເນາະ ຄືຊິຄັກ. ໂອ້ ເອົາ ເຂົ້າມາພີ່ນ້ອງເອີຍ ເຂົ້າມາເປັນກຳລັງໃຈໃຫ້ບ່າວສັນຍານີ້ເດີຄັບ. ບາດນີ້ລົມນະບໍ່ຢ້ານ ບາດນີ້ໃຫ້ມັນຂັບລົດດຸດລົດຈົກມາໂລດພີ່ນ້ອງເນາະ. ແມ່ນ. ຄາວໜຶ່ງ ໂອ້ ເອົາມາລົກ ເອົາ ຮືອອກເບິດເລີຍວ່າຊັ້ນ ຫ້ອຍຮຽບຮ້ອຍເດ້ເນາະ. ໃຊ້ຖົງເຈົ້າໜ້ອຍໆນີ້ ໃຫ້ແກ້ວ ຮະ ຖົງໜ້ອຍໆ ເລີຍວ່າຫຍັງ? ຂຶ້ນສູ່ເວທີສົດບາດນີ້ເນາະ ຈາກລົງມາເລີຍ ເພາະວ່າຕ້ອງສະດວກສະບາຍເດ້ ຢ່າງນ້ຳແຂງ ເປັນໄມ້ເນື້ອແດງ ນ້ຳແຂງ ຕອກ ສາເຫດທີ່ເນາະ ເບິ່ງດີກວ່າ ກັນຝົນ ຢ່າມັນປຽກ. ຢູ່ໃນຖົງນີ້ເຮີ້ຍ. ບໍ່ມີກົກເອົາ ກະເປົາເປ້ກໍໄດ້ ກົກອອງ ອອງກັບຕະປູໂພດດອກ. ເອົາໄມ້ ມີບໍ່ໄມ້ເສັ້ນ? ທາງນີ້ໄດ້ສັດ ມຸງໄດ້ ຕົວໃດ? ໄມ້ຕົວລາວຢຽບຫັ້ນນະ. ມຶງຫັ້ນບໍ່? ແມ່ນ. ຄືຫັ້ນບໍ່? ແມ່ນ. ເບິ່ງຕີນໃຫ້ອ້າຍ. ຮະ? ວ່າມັນພໍດີກັນຢູ່ບໍ່? ໜ້າກະຕອກກັບໂຕນີ້ໄດ້ຫຍັງ? ຕອກກັບໂຕນີ້ກໍໄດ້ນີ້ ເຫັນໄໝ ກັບແຜ່ນເທິງ. ໂຕນີ້ມັນງົດ ບໍ່ຕ້ອງຕອກ ມັນຊິເປັນລາງນ້ຳ. ໃຊ້ລາງນ້ຳ. ນີ້ໂຕນີ້ໄມ້ມັນຕ່ຳແຮງເລີຍນີ້ ໃນຕີນໂຕນີ້. ໃນຕີນນີ້. ເອີ ພີ່ຕອກແຕ່ເສັ້ນນີ້ ທາງລຸ່ມພີ້ ເສັ້ນນັ້ນບໍ່ຕອກກໍໄດ້ ມັນກົງເດ້. ເອີ ບໍ່ຕ້ອງຕອກໄດ້ນີ້ ມັນຕີນ. ແມ່ນໆ ມັນຫ່າງເດ້. ແຕ່ວ່າເຮົາກໍຊິພະຍາຍາມຕອກຖີ່ໆເທົ່ານີ້. ເອີ ໃຫ້ຕອກ ຈະຕອກດຽວກັນນະ ມັນບໍ່ໄລ່ອີກ. ເອີ ໂອ້ ທາງນີ້ແຫຼະ ທາງນີ້ຕ່ຳສູງບໍ່ຫຼາຍ ແມ່ນເລີຍ. ແມ່ນນັ້ນແຫຼະ ນ້ຳຄ້າງ. ພໍດີບໍ່ເຮີ້ຍ ຕີນມັນຫາ ເບິ່ງໃຫ້ແດ່ເດີ. ເອີ ພໍດີ ພໍດີ ພໍດີ. ຄົມໆລົງດູ. ພໍດີບໍ່? ພໍດີ ພໍດີ. ພໍດີກັນໂລດໃດ໋. ເອີ ຄົມລົງ ພໍດີບໍ່? ພໍດີ. ໃກ້ຊິແລ້ວລະພີ່ນ້ອງເອີຍ ໄດ້ອີກປະມານສາມສີ່ແຜ່ນກໍສຳເລັດໄປດ້ວຍດີ. 10 10 ແຜ່ນ ແມ່ນ 50 ฟุດນະ 50 60 ນີ້ ແລ້ວກໍ 12 ຟຸດນະ ກໍ 60 ນີ້. ຕົງເລີຍ 50. ເຈັດ ເຈັດ ເຈັດໂຕ ອັນນີ້ແລ້ວ 20 ກວ່າບາດ ໜຶ່ງ ບໍ່ຄ່ອຍໄດ້ຍັງຫາ 25 ຄືພັນເດ້. ເອົາພໍກາງແດດກາງຝົນໄວ້ກ່ອນ ພີ່ນ້ອງ ຊົ່ວຄາວເນາະ. ມັນຢາກດຸງ ພີ່ນ້ອງເອີຍ ມັນຢາກດຸງນຳອັນໄມ້ມັນບໍ່ເຊິ່ງແລ້ວ. ຊ້ຳໄມ້ໂຄດແລ້ວ ໄມ້ມັນບໍ່ຊື່ ໄມ້ສ່ຳໃດສ່ຳເກົ່າ ໄມ້ເສັ້ນ. ໂອເຄ ພໍດີຍາຍ. ໄດ້ແລ້ວ. ຮະ? ຕອກສ່ຳນັ້ນແຫຼະ ພໍດີ. ລົງຂຶ້ນດູອ້າຍ. ຮະ? ລົງຂຶ້ນດູ. ລຸກແລ້ວບັດນີ້ ອີກແລ້ວ ນ້ຳມັນ ໂຕ່ງໄວ້ໃນຫັ້ນ ແລ້ວກໍມັນ ອັນນີ້ເປັນແຜ່ນທີສອງ. ໃຊ້ຄືບໍ່ຖືກວະ? ນັ້ນແຫຼະ ພໍດີຕົງເປະເລີຍ. ພໍ ໃຫ້ຕາພໍ່ປ່ຽນສັງກະສີໄປຫາ ເຈື່ອ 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 12 ຟຸດ ປ່ຽນໄປ ຮ້ອຍລະ ເຈື່ອ ເຈື່ອ ນັ້ນຕາຂີ້ໄລ່ ຂີ້ໄລ່ລູກເອີຍ ຕາເປັດ. ຊ່າງສອງຄົນຂີ້ໄລ່ ຊ່າງສອງຄົນກັບຊ່າງຢູ່ໃນຫຼຸມຫັ້ນແຫຼະ. ຊ່າງຜູ້ໃດ? ເກີນຄຳບໍ່ໄຫຼ ນອນຕູ້ເມື່ອຄືນນີ້. ແມ່ນແລ້ວ. ເອົາ ພໍດີ. ໂອເຄ ໂອເຄ. ໄປໄດ້ທາງນັ້ນ. ໂອເຄແລ້ວ ເປະເລີຍ. ເປະບໍ່? ເປະເວີຍ. ເອົາຜູ້ນີ້ແຫຼະນຳໄດ້ ນຳໂລດ ມາເລີຍ. ກໍຊິໄຄຂຶ້ນແຫຼະພີ່ນ້ອງເອີຍ ຖ້າເກີດວ່າມຸງຕົວນີ້ເສັດເນາະ. ຫຍຸ້ງກັນອີຫຍັງຢູ່ຂ້ອຍ ຊິໄປຕີຕາ. ທາງບ່າວແກ້ວເພິ່ນກໍດີໃຈ ຍິ້ມເປີ້ຍິ້ມເປີ້ຍຢູ່ພີ່ນ້ອງເອີຍ. ງານຊິແລ້ວ ຊ່າງໄດ້ນີ້ ຊ່າງນົກ ຊ່າງພັດທະນາບໍ່ເຮັດ ບໍ່ ຊ່າງຍົກ ຊ່າງນົກ ຊ່າງນົກ ແມ່ນ ຊ່າງຍົກກັນ ຊ່າງ ນີ້ເຈົ້າມຸງຈັ່ງຊີ້ກໍເຈົ້ານີ້ຈົນສຸດນີ້ ໄປລະສາ ແລະ ໂອ້ຍ ຊ່ຳໜ້ອຍເອີຍ ໄປສາ. ສະບາຍດີຊ່າງ. ສະບາຍດີ ສະບາຍດີ. ວ່າບໍ່ຄັກຊ່ຳນີ້ແຫຼະເຂົາເຮັດ. ດຳເນີນຕໍ່ພີ່ນ້ອງ ຍັງອີກສາມສີ່ແຜ່ນກໍເສັດແລ້ວເນາະ. ຕອນນີ້ຕອກໄປໄດ້ສາມແຜ່ນ. ນັ້ນແຫຼະ ຖືກຕ້ອງ ນັ້ນແຫຼະ ເມື່ອກີ້ນີ້ແຫຼະ. ສ່ວນບ່າວແກ້ວກໍຂະຫຍັນພີ່ນ້ອງເອີຍ ສູ້ຕະຫຼອດເລີຍ ເພິ່ນວ່າ ຊ່ອຍອັນທາງອັນບ່າວສັນຍາ ຖືວ່າຂະຫຍັນຈິງໆ ພີ່ນ້ອງ ຢາກໄດ້ອີ່ຫຼີພີ່ນ້ອງເອີຍ. ເພິ່ນມີຄວາມຈິງໃຈອີ່ຫຼີພີ່ນ້ອງເອີຍ ດຸໝັ່ນ ຢາກໄດ້ຢາກມີພີ່ນ້ອງເອີຍ. ຖືວ່າເຮົາຕື່ນມາແຕ່ເຊົ້າໆ ພາກັນເຮັດວຽກເລີຍພີ່ນ້ອງເອີຍ ມັນໜ້ອຍ ເນາະ. ນັ້ນແຫຼະ ໃຫ້ລາວ ໄດ້ສ່ຳນີ້ກໍຖືວ່າໂອເຄແຫຼະພີ່ນ້ອງເນາະ. ກະໃນສ່ວນຂອງງົບປະມານກະເປັນງົບປະມານຈາກແມ່ຕູ້ຄືເກົ່າພີ່ນ້ອງເອີຍ. USA ເພິ່ນກະໄດ້ໃຫ້ການສະໜັບສະໜູນທາງອັນບ່າວແກ້ວມາຕະຫຼອດພີ່ນ້ອງເອີຍ ແລ້ວກະທາງບ່າວຫຼ້າເນາະ ມາຕະຫຼອດ. ກໍຕ້ອງຂອບບຸນຂອບຄຸນເພິ່ນທາງແມ່ຕູ້ພີ່ນ້ອງເອີຍ ຜູ້ທີ່ເພິ່ນໃຫ້ຄວາມຊ່ວຍເຫຼືອໃນຄັ້ງນີ້ພີ່ນ້ອງມາ. ໄມ້ແບບສັ້ນຫັ້ນ ຂ້ອຍຈະໃສ່ເຊືອກຜຽກໂລດໄດ໋ ຂ້ອຍໃສ່ເຊືອກຜຽກ ເອົາ ແຕ່ວ່າອັນນີ້ມັນຈະເປັນແຫຼະ ອັນຢາມັນ ຫຼຸດໜ້ອຍໜຶ່ງເນາະ ຫຼຸດໜ້ອຍໜຶ່ງ. ໃສ່ກໍໃສ່ ຄັນເຈົ້າຢາກໃສ່ຈັກເຊັນເຈົ້ານະ ໃສ່ໄວ້ໂລດ. ເຈົ້າຢາກໄດ້ຈັກເຊັນນີ້ ນີ້ 10 ເຊັນມັນອອກພີ້ ເຈົ້າກໍໃສ່ໂລດ. ນີ້ກໍໄດ້ແລ້ວ ພໍແລ້ວ ບໍ່ຕ້ອງເອົາ ວ່າລະຊ່າງຊຸມຫົກເດືອນ ນີ້ໄດ້ແລ້ວ. ມາດັນຍັງເຂົາຕິເລີຍເວີຍ ວ່າ ໂອ້ຍ ຫຼາຍ ມັນ ອ້າຍໝໍແກ້ວວ່າຍັງງາມເຮືອນເຮົາເອີຍ ຊຸມເຈົ້າເຮັດເຮືອນເຮົານີ້ຂີ້ຮ້າຍອີ່ຫຼີບໍ່ລາວວ່າ ເອົາແຫຼະ ອັນນັ້ນ ເອົາຕີນບໍ່ນີ້ ຕີນລະບຽບວ່າ ຜິດແລ້ວ ຜິດແລ້ວ ນີ້ບໍ່ ມາດູເຮີ້ຍ ຮະ ມາອ່ອນໃນເລື່ອງນີ້ ໂອ້ ຕາຢ້ານຫັກແທ້ ບໍ່ຫັກນະ ຄືວ່າເອົາໄມ້ໃຫຍ່ໆໂລດ ເອົາ ໄດ້ ລຸ່ມບໍ່ ເອົ້າ ແຜ່ນທີສີ່ ພີ່ນ້ອງເອີຍ ກໍຍັງຈະເຫຼືອອີກສາມແຜ່ນສຸດທ້າຍເນາະ ບໍ່ຖືກແລ້ວ ເອົາ ເອົາໄປ ຢ່າລົງລູກ ຢ່າລົງ ຈັດໄປເລື້ອຍ ໆ ຊ່າງປອກແກະແກເດີ ເປັນຈັ່ງໃດອ້າຍແກ້ວ? ນີ້ສາມແຜ່ນເນາະ ໂດຍ ຊິໄດ້ຢູ່ດີລະ ເອີ ຊິໄດ້ຄັກແລ້ວບັດນີ້ເນາະ ແມ່ນ ດັງໄຟໄດ້ ຫຼົບແດດຫຼົບຝົນໄດ້ແລ້ວບັດເນາະ ໂດຍ ເອົາຕຽງມາອີກອັນໜຶ່ງກໍພໍດີສະບາຍເລີຍເນາະ ໂດຍ ດີໃຈຢູ່ບໍ່ແບບນີ້? ດີໃຈ ຄວາມຮູ້ສຶກຂອງເຮົາປັດຈຸບັນນີ້ເປັນແນວໃດນີ້? ດີໃຈ ດີໃຈແຮງບໍ່? ແມ່ນ ບໍ່ຫຼົບບໍ່ຫຍັງແລ້ວ ຝົນຕົກກໍດີ ບໍ່ຄືແຕ່ກ່ອນນະ ຖ້າສົມມຸດວ່າບໍ່ມີໂຄງການຕໍ່ໄປໄດ້ສ່ຳນີ້ ຊິພໍໃຈຢູ່ບໍ່? ດີລະ ຢູ່ໄດ້ ເນາະ ຢູ່ໄດ້ ແບບໃດກໍໄດ້ ຢູ່ໄດ້ບໍ່ສ່ຳນີ້? ໂດຍ ຖ້າສົມມຸດວ່າບໍ່ມີ ໂດຍ ເຮືອນເນາະ ຕໍ່ໄປບໍ່ມີເຮືອນໃຫຍ່ເຮືອນຫຍັງກັນເນາະ ໂດຍ ມັນບໍ່ ຝົນກໍບໍ່ຕົກໃສ່ນັ້ນລະ ມັນກໍດີກວ່າເກົ່າຫຼາຍເທົ່າເນາະ ໂດຍ ພໍໃຈໃນລະດັບໃດສ່ຳນີ້? 100 100 ເລີຍ ໂດຍ ໂອ້ ມັນກໍໄຄກວ່າໄອ້ ດີກວ່າຢູ່ໃນອັນຕູບເນາະ ຜ້າຕັ້ງເນາະ ໂດຍ ມື້ນັ້ນລົມພັດເນາະ ແມ່ນ ເວລາຝົນກໍຢູ່ພຸ້ນມາ ເຮົາກໍຫຼົບໄປຫຼົບມາ ຕາກຝົນນະ ລູກກໍເປັນໄຂ້ເບິດ ເຄື່ອງຂອງກໍໄປພາກໃນເຮືອນເຂົາເຈົ້າເນາະ ຂົນໄປຂົນມາຢູ່ ຍາມກາງຄືນ ຍາມກາງຄືນກໍຂົນໄປ ຍາມຕອນເຊົ້າກໍຂົນລົງມາ ໂອ້ ສະໝົດເນາະ ແມ່ນ ສະໝົດໜີນ້ຳ ແມ່ນ ອັນນີ້ເຮົາກໍບໍ່ໄດ້ຂົນໄປໃສ ຝົນຕົກກໍເຮົາກໍຢູ່ນີ້ ແມ່ນ ຝົນກໍລົມກໍເຮົາກໍບໍ່ໄດ້ໄປທາງໃດ ໂດຍ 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 ເຮົາກໍຢູ່ໃນເຮືອນເອງ ມັນກໍບໍ່ໄດ້ປຽກບໍ່ໄດ້ຫຍັງເນາະ ຖືວ່າດີທີ່ສຸດແລ້ວເນາະ ໂດຍ ມື້ນີ້ຄືວ່າຊິມີເຮັດອັນຄອກໄກ່ຄອກຫຍັງນຳເນາະ ໂດຍ ທາງບໍ່ຫຼ້າກໍຊິໄດ້ສົມທົບເພິ່ນນຳພີ່ນ້ອງເອີຍ ເພາະວ່າຊິໄດ້ເດີນທາງກັບກ່ອນມື້ນີ້ເນາະ ກັບບ້ານ ບໍ່ໄດ້ກັບເປັນເຄິ່ງເດືອນແລ້ວ ຕັ້ງແຕ່ຫຼັງອັນປີໃໝ່ມາ ກໍມາເຮັດເພື່ອຊຸມເຈົ້ານີ້ແຫຼະ ສູ້ ໂດຍ ຢາກໃຫ້ຊຸມເຈົ້າມີຢູ່ສ່ຳໃດສ່ຳໜຶ່ງກ່ອນເນາະ ໂດຍ ສູ້ຕໍ່ໄປຄືເກົ່າເນາະ ໂດຍ ເອົາ ຂະຫຍັນເປັນຄົນດີຄືເກົ່າເດີ ໂດຍ ເນາະ ຄືເຮົາເວົ້າແຫຼະ ໂດຍ ຜູ້ໃຫຍ່ເພິ່ນກໍຊ່ອຍດ້ວຍໃຈເດີ ໂດຍ ເງິນບໍລິສຸດ ໂດຍ ທີ່ເພິ່ນໃຫ້ຊຸມເຈົ້າມາ ໂດຍ ມີແຕ່ປາດຖະໜາ ໂດຍ ອັນໃຫ້ຊຸມເພິ່ນ ໂດຍ ມີແຕ່ຄວາມສຸກຄວາມຈະເລີນ ຢູ່ດີມີແຮງ ໂດຍ ເທົ່ານັ້ນແຫຼະ ເພິ່ນກໍບໍ່ໄດ້ຕ້ອງການອີ່ຫຍັງຈາກຊຸມເຈົ້າດອກ ໂດຍ ເນາະ ເພາະວ່າເພິ່ນຊ່ວຍດ້ວຍໃຈອີ່ຫຼີໃດ ໂດຍ ຈາກໃຈເພິ່ນ ໂດຍ ເນາະ ເງິນທຸກອັນກີບທຸກດອນເພິ່ນຝາກມາໃຫ້ນີ້ ກັ່ນກອງອອກມາຈາກໃຈເລີຍເດີ ໂດຍ ນີ້ເນາະພີ່ນ້ອງ ກໍດຳເນີນຕໍ່ໄປພີ່ນ້ອງເອີຍເນາະ ທາງອັນ ບ່າວນ້ອຍນະ ເອີຍ ນັ້ນລູກ ສະບາຍດີອີກທີໜຶ່ງ ສະບາຍດີ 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 ດີໆ ຂອບໃຈເດີ ຊິຂອບໃຈຜູ້ໃຫຍ່ເພິ່ນຈັ່ງຊີ້ ຂອບໃຈເດີ ຂອບໃຈຜູ້ໃຫຍ່ເພິ່ນມາຊ່ວຍເດີ ມາຊ່ວຍລູກມາຊ່ວຍຫຼານນ້ອຍໆນີ້ ເອົາ ເອົາ ອາຍຫົວເດີ ເອົາ ພີ່ນ້ອງເອີຍ ເອົາ ເອົາ ໂອເຄເນາະ ການອັນທຳຫຼັງຄາກໍດຳເນີນຕໍ່ໄປພີ່ນ້ອງ ໃກ້ຊິເສັດແລ້ວລະ ເຫຼືອອີກສາມແຜ່ນ ເຫຼືອອີກສາມແຜ່ນເນາະ ກໍຊິອັນໄດ້ນັ່ງສະບາຍແລ້ວບາດນີ້ເນາະ ຫຼັງບ້ານລົມເຢັນໆມາທາງນີ້ ໂດຍ ກໍໂອເຄຢູ່ ໄປໃສແລະແດດເນາະ ຢູ່ໄດ້ຮົ່ມເບິດວັນ ແຕ່ກີ້ດິນນີ້ມັນບໍ່ໄດ້ພຽງເດ້ເນາະ ໂດຍ ເຮົາມາຖົມຂຶ້ນມາກໍພໍດີຊາວລົດໃຫຍ່ພີ່ນ້ອງເອີຍເນາະ ກໍຕ້ອງຂອບພະຄຸນອັນທຸກໆທ່ານພີ່ນ້ອງເອີຍ ທີ່ວ່າຊ່ອຍອັນທາງອັນຄອບຄົວອ້າຍແກ້ວມາໃນມື້ນີ້ເນາະ ຖືວ່າເພິ່ນມີຢູ່ມີກິນ ອັນມີບ່ອນຢູ່ອາໄສກະຍ້ອນຜູ້ໃຫຍ່ໃຈດີທຸກໆທ່ານພີ່ນ້ອງເອີຍເນາະ ຜູ້ໃຫຍ່ໃຈດີຫຼາຍໆທ່ານທີ່ຊ່ອຍມາ ບໍ່ວ່າຈະເປັນອັນທາງອັນໃນ ແລະ ຕ່າງປະເທດພີ່ນ້ອງເອີຍ ສ່ວນຫຼາຍກະຄົນອັນຜູ້ໃຫຍ່ໃຈດີຈາກອັນເມືອງນອກພີ່ນ້ອງເອີຍ ຄົນລາວເຮົາຢູ່ທາງອັນເມກາພີ່ນ້ອງເອີຍ ເພິ່ນໄດ້ສະໜັບສະໜູນອັນ ຫຼາຍໆຊ່ອງມາ ບໍ່ວ່າຈະເປັນທາງຊ່ອງບ່າວພອນ ບ່າວສັນຍາ ບ່າວອັນນ້ອຍ ພີ່ນ້ອງເອີຍ ທາງບ່າວຫຼ້າ ກະທາງບ່າວຫຼ້າກະຂາດບໍ່ໄດ້ພີ່ນ້ອງເອີຍ ກະຄືທາງແມ່ທ່ອນແກ້ວ ພີ່ນ້ອງ ກະໄດ້ເຈາະນ້ຳບາດານໃຫ້ ແລ້ວກະທາງແມ່ຕູ້ USA ເພິ່ນກະໄດ້ຊື້ດິນ ແລ້ວກະຊື້ເຂົ້າຂອງເນາະ ເປັນສັງກະສີໃນຄັ້ງນີ້ພີ່ນ້ອງເອີຍເນາະ ກະຊ່ວຍຫຼາຍຢ່າງພີ່ນ້ອງເອີຍເນາະ ຖືວ່າເພິ່ນເປັນອັນຕົວຫຼັກເນາະ ໃນການຊ່ວຍທາງບ່າວຫຼ້າພີ່ນ້ອງເອີຍເນາະ. ກະບ່າວຫຼ້າກະບໍ່ມີຫຍັງຊິຕອບບຸນແທນຄຸນເພິ່ນ ກະມີແຕ່ຄຳອວຍໄຊໃຫ້ພອນເດີ ພໍ່ໆແມ່ໆ ທັງເມືອງນອກເມືອງນາພີ່ນ້ອງເອີຍ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ທານໄປແລ້ວກະໄຫຼມາຄືເກົ່າ ທານມື້ເຊົ້າກະໃຫ້ໄຫຼເຂົ້າມື້ແລງພີ່ນ້ອງເອີຍເນາະ ເງິນຊຸມເຈົ້າ ອັນທຸກດອນ ຫຼືວ່າທຸກກີບທຸກບາດ ຈະເຮັດໃຫ້ມັນດີທີ່ສຸດເດີ. ເອົາ ສາທຸບຸນຄຸນນຳເນາະ ພໍ່ໆແມ່ໆ ທຸກໆທ່ານ ແລະກະຄົນທີ່ເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ກະຕ້ອງຂໍໂທດຂໍອະໄພນຳເດີ ທຸກໆຄົນທີ່ມີອັນສ່ວນຮ່ວມໃນຄັ້ງນີ້ພີ່ນ້ອງເອີຍ ຂໍໃຫ້ໄດ້ບຸນກຸສົນອັນຍິ່ງໃຫຍ່ເດີ. ເອົາ ພີ່ນ້ອງເອີຍເນາະ ເອົາ ໂອເຄ ພີ່ນ້ອງເອີຍ ກະເບິ່ງກັນຕໍ່ໄປເນາະ. ເອົາ ເອົາໄປເກຍແລ້ວ ວ່າສັນຍາກະຂຶ້ນໄປອີກພີ່ນ້ອງເອີຍ ອັນເພິ່ນເປັນຄົນຕົວນ້ອຍ ເຮັດໄດ້ງ່າຍຢູ່ພີ່ນ້ອງ ທາງບ່າວຫຼ້ານະຂຶ້ນໄປຫັກເລີຍແຫຼະ ຕົວໜັກ ນ້ຳໜັກກໍ 60 ປາຍກວ່າໂລ ເກືອບ 70 ຂຶ້ນບໍ່ໄດ້. ນີ້ ກະຖືວ່າຊິໄດ້ດຳເນີນການໄປຈົນກວ່າຈະແລ້ວພີ່ນ້ອງເອີຍ ຄລິບນີ້ກະຊິໄດ້ດຳເນີນໄປເລື້ອຍໆ ພີ່ນ້ອງເອີຍ ກະໃກ້ຊິແລ້ວແຫຼະ ແຕ່ວ່າຕະປູບໍ່ພໍເນາະ. ແມ່ນ ຕະປູຂາດອີກປະມານເຄິ່ງໂລນັ້ນລະ. ເຄິ່ງໂລ. ໂດຍ. ມັນໂລໜຶ່ງ ໂລ 50 ເດ້ເນາະ ແມ່ນ 25 ພັນ. ເອົາ ກະຈະໄດ້ໃຫ້ທາງອັນບ່າວແກ້ວໄປຊື້ຕະປູຕໍ່ພີ່ນ້ອງເອີຍ ກະຈະໃຊ້ເປັນຈຳນວນເງິນຂອງທາງແມ່ຕູ້ USA ຄືເກົ່າພີ່ນ້ອງເອີຍ ລວມໆມາແລ້ວກະ ອັນຕັ້ງແຕ່ມື້ວານນີ້ກະ 350,000 ແລ້ວກະຕະປູອີກອັນ 50 ກະພໍດີເປັນອັນ 400,000 ພີ່ນ້ອງເອີຍ ຕະປູໂລໜຶ່ງ 50 ນະ 50 ຫຼື 60 ພີ່ນ້ອງ 400,000 ແລ້ວກະມື້ນີ້ຈະໄດ້ຊື້ຕະປູເພີ່ມອີກເນາະ ກະລວມຈຳນວນເງິນມື້ວານນີ້ກະ 400,000 ໃຊ້ເງິນທາງແມ່ຕູ້ໄປ ແລ້ວກະມື້ນີ້ກະຊິໄດ້ໃຊ້ອີກອັນ ໜ້າຈະປະມານ 25 ໂລເທົ່າໃດນະອ້າຍແກ້ວ? ຕະປູໂລເທົ່າໃດຈະໄປຊື້? ເມື່ອວານນີ້ໃຫ້ເງິນ 100,000 ທອນມາ 40. ໂອ້ 60 ຊະ ໂລ 60 ວັນເນາະ. ດຽວເອົາ 5,000. ອໍ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄປຊື້ອີກເດີ. ໂດຍ. ໂອ້ ກະຈະໃຊ້ເງິນອັນໃນງົບຂອງແມ່ຕູ້ຄືເກົ່າເດີ ແມ່ຕູ້ເອີຍ. ເອົາ ພີ່ນ້ອງເອີຍ ດຽວວ່າລະກະຈະຂຽນບິນລວມໆ ແລ້ວກະຈະໄດ້ອັນໂທໄປຄຸຍກັບເຈົ້າຂອງເງິນເພິ່ນ ພີ່ນ້ອງເອີຍ. ໄປລະ. ໂດຍ ໂອເຄ ໄປ ໄປ ຟ້າວໄປຟ້າວມາເດີ. ເອົາ ໂອເຄ ພີ່ນ້ອງເອີຍ ນີ້ເນາະ ກະຖືວ່າອັນ ທາງອັນງານຂອງເຮົາກະຍັງອີກປະມານສາມແຜ່ນເນາະ ວ່າຫຍັງເນາະ. ແມ່ນ ຍັງອີກສາມແຜ່ນ. ພັກຜ່ອນກ່ອນບໍ່ ຫຼືວ່າແນວໃດ? ກະບໍ່ໄດ້ວ່າພັກຜ່ອນ ລໍ. ໃນໃຈກະຢາກໃຫ້ມັນແລ້ວເລີຍ ແຕ່ວ່າຕະປູມັນໝົດແລ້ວເດ້ ບ່າວຫຼ້າຍັງຖ້າອ້າຍເພິ່ນໄປຊື້ກ່ອນ. ແມ່ນ ກຳລັງ ເພາະວ່າເພື່ອເພິ່ນຊິເດີນທາງຮອດກະໄກເຕີບຫັ້ນນະ. ເອົາ ຊັ້ນນະ ກະຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງເອີຍ ທາງວ່າຫຼ້າກະແຫຼະ ອັນທີມງານກະຊິໄດ້ອັນພັກຜ່ອນໜ້ອຍໜຶ່ງ ກະຊິໄດ້ຕໍ່ກ່ອນຈັກໜ່ອຍ ກະປະມານສາມແຜ່ນ ບໍ່ດົນປານໃດເນາະ ໝໍສັນຍາ. ແມ່ນ ຍັງບໍ່ດົນ. ໂອເຄ ເຮົາກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ແຕ່ພຽງເທົ່ານີ້. ຄລິບໜ້າກະມາຕິດຕາມກັນຕໍ່ໄປພີ່ນ້ອງ ວ່າຈະເປັນຈັ່ງໃດ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.